ປ່ຽວຫວານປາທູ ເປັນອີກເມນູໜຶ່ງເລີຍທີ່ວ່າຂ້ອຍເຮັດກິນປະຈຳຕອນຢູ່ລາວ. ບໍ່ວ່າຊິກິນກັບເຂົ້າໜຽວ ຫຼືວ່າເຂົ້າເຈົ້າເນາະ ມັນກໍເຂົ້າກັນຂະໜາດເລີຍ. ມາເບິ່ງວິທີ ແລະ ການເຮັດຂອງຂ້ອຍເນາະ ວ່າຂ້ອຍຫັ້ນນະມັກເຮັດກິນແບບໃດ. ທຳອິດຂ້ອຍກໍຊິນຳປາທູມາທອດກ່ອນ. ທອດປາທູນີ້ແມ່ນໃຜມັກກອບບໍ່ກອບກໍແລ້ວແຕ່ຜູ້ກິນເລີຍເນາະ. ຫຼັງຈາກນັ້ນຂ້ອຍກໍຊິປະປາທູຫັ້ນນະໃຫ້ມັນສະເດັດນ້ຳມັນໄວ້ກ່ອນ. ຂ້ອຍກໍຊິມາກຽມສ່ວນປະສົມເລີຍ. ມັນກໍຊິມີໝາກເລັ່ນເນາະ ຫົວຜັກບົ່ວແດງ, ກະທຽມ ແລ້ວກະຜັກບົ່ວໃບ. ເມນູນີ້ນະກໍເປັນເມນູບ້ານໆເນາະ ຜູ້ໃດກໍຄືຊິມັກກິນຫັ້ນແຫຼະ. ແຕ່ຕອນຂ້ອຍຢູ່ລາວຫັ້ນນະເນາະ ເວລາຂ້ອຍໄປຕະຫຼາດນະ ຄັນເຫັນເຂົາເຈົ້າຂາຍຢູ່ຕະຫຼາດນະ ຂ້ອຍກໍຕ້ອງຊື້ກັບບ້ານມາຕະຫຼອດເລີຍ. ບາດນີ້ຂ້ອຍກໍຊິມາຄ້າງໝໍ້ໃສ່ນ້ຳມັນເນາະ. ຂ້ອຍຊິເອົາກະທຽມຜັກບົ່ວຫັ້ນນະໄປຈຽວ, ຈຽວໃຫ້ມັນຫອມໆ ພຸ້ນແຫຼະ. ຈຽວໃຫ້ມັນເປັນສີປະມານນີ້ເນາະ ຂ້ອຍກໍຊິເອົາໝາກເລັ່ນລົງໄປ. ຫຼັງຈາກນັ້ນຂ້ອຍກໍຊິຂົ້ວໄປຂົ້ວມາ ແລ້ວຂ້ອຍກໍຊິຕື່ມນ້ຳດື່ມຫັ້ນນະລົງໄປໜ້ອຍໜຶ່ງ. ຄັນຜູ້ໃດກິນກັບເຂົ້າເຈົ້າລະມັກນ້ຳຫຼາຍໆແດ່ນະ ກໍມີແຕ່ຕື່ມນ້ຳດື່ມລົງໄປອີກ. ບາດນີ້ຂ້ອຍກໍຊິມາປຸງເນາະ, ຂ້ອຍກໍຊິໃສ່ຊອດໝາກເລັ່ນ ແລ້ວກໍຊອດພິກຫັ້ນນະແນວລະໜ້ອຍ. ແລ້ວຂ້ອຍກໍຊິໃສ່ແປ້ງນົວ, ນ້ຳຕານ, ຂະໜໍ, ນ້ຳມັນຫອຍ ແລ້ວກໍນ້ຳປາ. ອັນນີ້ແມ່ນລົດຊາດທີ່ວ່າຂ້ອຍມັກປຸງກິນເອງເນາະ, ມັນກໍຊິອອກສາມລົດຫັ້ນນະ. ມັນກໍຊິອອກສົ້ມເຄັມຫວານ. ຜູ້ໃດມັກລົດຊາດແບບໃດກໍປຸງຕາມໃຈທີ່ເຮົາມັກເລີຍເນາະ. ຄົນເຮົາມັນກໍມັກບໍ່ຄືກັນຫັ້ນນະ. ຫຼັງຈາກທີ່ວ່າຂ້ອຍປຸງພໍດີແລ້ວເນາະ, ຂ້ອຍກໍຊິເອົາປາທູຫັ້ນນະລົງໄປ. ຂ້ອຍກໍຊິປະໄວ້ປະມານ 4-5 ນາທີເນາະ, ຈົນກວ່ານ້ຳຊອດເຮົານະມັນຊິຊຶມເຂົ້າໄປໃນໂຕປາທູເຮົາ. ບາດນີ້ຂ້ອຍປະໄວ້ປະມານ 4-5 ນາທີແລ້ວເນາະ, ຂ້ອຍກໍຊິເອົາຫອມບົ່ວໃບມາປິດທ້າຍເນາະ. ແລ້ວກໍຊິໂຮຍກະທຽມຈຽວໃສ່ໜ້ອຍໜຶ່ງ. ແລ້ວມັນກໍຊິອອກມາປະມານນີ້ແຫຼະເນາະ, ປ່ຽວຫວານປາທູຂ້ອຍ. ເຮົາກໍພ້ອມເສີບໄດ້ແລ້ວບາດນີ້ນະ. ແລ້ວຂ້ອຍຊິເວົ້າສູ່ຟັງເດີ ສາມີຂ້ອຍຫັ້ນນະ ແມ່ນກິນປາບໍ່ເປັນໃດພວກເຈົ້າ. ຂ້ອຍລອງປ່ອຍເພິ່ນກິນເອງເທື່ອໜຶ່ງເນາະ, ກ້າງຫັ້ນນະຄາຄໍເພິ່ນ. ແລະຕັ້ງແຕ່ມື້ນັ້ນມາເນາະ ເມນູປາເທື່ອໃດຫັ້ນນະ ຂ້ອຍກໍຈະຕ້ອງໄດ້ໄຈ້ກ້າງອອກໃຫ້ເພິ່ນກ່ອນ.